ເຈົ້າ ສະບາຍດີເນາະ. ນີ້ກໍຄືຫຍ້າທີ່ເຮົາຕັດອາຍຸ 10 ວັນເນາະ, ຫຼັງຈາກທີ່ເຮົາຕັດແລ້ວອາຍຸ 10 ວັນ ຈາກຄລິບກ່ອນ ຈາກຄລິບຕົວກ່ອນທີ່ເອົາລົງເນາະ ວັນທີ 3 ເດືອນນີ້ເນາະ, ປັດຈຸບັນວັນທີ 11 ກໍປະມານ ຫ່າງກັນປະມານ 7 ວັນເນາະ, ໄລຍະຫ່າງ 7 ວັນເນາະ. ດຽວເຮົາຊິເຮັດເປັນສອງຄລິບໃຫ້ເບິ່ງເນາະ ປຽບທຽບໄລຍະຫ່າງການປູກເນາະ, ແນະນຳຂັ້ນຕ່ຳສຸດແມັດໜຶ່ງເນາະ ເພາະວ່າຫຍ້າຕົວນີ້ຈະມີອັດຕາການແຕກແໜງທີ່ສູງເນາະ. ຕົວນີ້ກໍຄືອາຍຸຕັດປະມານ 10 ວັນເນາະ ຕົວນີ້. ສ່ວນນີ້ກໍອາຍຸປະມານ 5 ວັນເນາະ ຫຼັງຈາກທີ່ເຮົາຕັດແລ້ວ. ດີແທ້ແນະນຳໃຫ້ໃສ່ຝຸ່ນເນາະ ມູນສັດບໍ ຫຼືວ່າປຸຍເຄມີເນາະ ຕົວນີ້. ສຳລັບປຸຍເຄມີສູດ 16-20 ເນາະ ຕົວນີ້ເນາະ. ອັນນີ້ແມ່ນເຮົາເອົາຕົ້ນທ່ອນພັນເນາະ ອາຍຸປະມານ 8 ເດືອນ 6 ເດືອນ 6 ຫາ 8 ເດືອນເນາະ ຕົວນີ້ເນາະ. ປັດຈຸບັນຫຼັງຈາກຕັດໄປສ່ວນໜຶ່ງແລ້ວເນາະ, ໄລຍະຫ່າງສັງເກດເນາະ ບັນດາທ່ານ ຖ້າວ່າຫ່າງຫຼາຍເທົ່າໃດ ຍິ່ງເຮັດໃຫ້ການແຕກແໜງສູງເນາະ. ກໍຄືເຮົາຈະໃຫ້ຫ່າງຢູ່ 1 ແມັດຫາ 1 ແມັດ 20 ເນາະ ຂອງເຮົາເນາະ, ແຕ່ວ່າເຮົາແນະນຳລູກຄ້າ 1 ແມັດເນາະ. ບາງທ່ານກໍບໍ່ສາມາດດູແລໄດ້ຄືເຮົາເນາະ ຕົວນີ້ເນາະ ຕົວນີ້.